ອັບເດດສະຖານະການຫຼັງຈາກຝົນຢຸດຕົກເນາະ. ປ້າ ບັນຍາກາດດີຂະໜາດພີ່ນ້ອງ. ມື້ນີ້ຊິພາໄປເບິ່ງເຂົາເຈົ້າດຳນາເນາະ ເພາະວ່ານ້ອງຕາຍໄດ້ດຳນາແລ້ວແຫຼະພີ່ນ້ອງ. ພາມາຊົມບັນຍາກາດ ຫຼາຍຄົນກໍຊິເພິ່ນມາ ມັກບັນຍາກາດແບບນີ້ເນາະພີ່ນ້ອງ. ຢາກໃຫ້ນ້ອງຕາຍຖ່າຍບັນຍາກາດແບບນີ້ໃຫ້ເບິ່ງຍາວໆເນາະ. ຈັດໄປຕາມຄຳຂໍພີ່ນ້ອງເອີຍ. ນ້ອງຕາຍຮັກ FC ຮັກຄົນເບິ່ງຢູ່ແລ້ວເນາະ ເອົາໃຈ FC ເອົາໃຈຄົນເບິ່ງເນາະພີ່ນ້ອງ. ໄປເບິ່ງກັນເດີ. ກ່ອນໄປຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍແດ່ເດີຈ້າ. ຂອບໃຈສຳລັບການຄອມເມັນ ແລະກະການຕິຊົມເນາະ. ນ້ອງຕາຍຊິໄປຕອບຄອມເມັນເນາະ ທຸກຄອມເມັນເດີພີ່ນ້ອງ. ບາງເທື່ອມັນອາດຊິຕອບບໍ່ທັນກະຂໍໂທດນຳເດີຈ້າ. ໄປ ມື້ນີ້ພາມາຊົມບັນຍາກາດ. ອັນນີ້ບ່ອນຜູກຄວາຍເດີພີ່ນ້ອງ ຈົ່ງໄວ້ຜູກຄວາຍ. ເຂົ້າງາມໆ ໄຮ່ນີ້. ໂອ້ ນີ້ບັນຍາກາດ ຝົນກໍເລີ່ມຊິຕົກອີກແລ້ວ. ເຂົ້າງາມອີ່ຫຼີ ເຂົ້າ ບ່ອນໃດວະ ອີ່ແມ່ປູກຜັກກະແຍງ? ແມ່ລາວປູກຜັກກະແຍງບ່ອນໃດວະ? ທີ່ ອີ່ແມ່ປູກຜັກກະແຍງບ່ອນໃດ? ນີ້ເນາະ. ນີ້ເນາະ ເຂົ້າ ໂອ້ ງາມອີ່ຫຼີພີ່ນ້ອງ ເຂົ້າຊຸມນີ້ ບ້ານພຸ້ຍໄດ້ນີ້ ບ່ອນນີ້. ເອີ ແຕ່ຮອນໄດ ຮອນ ອີນາງບໍ່ໄດ້ມາບໍ່? ໂອ້ ອັນນີ້ນາລາວບ່າວເນາະ ລາວບ່າວກໍເສຍແລ້ວພີ່ນ້ອງເອີຍ. ຖຽງເນາະ. ໂຊ ໂຊ ໂອ້ ໂຊຊິແກ່ເນາະ. ລະວັງຢຽບນ້ຳເດີຕິ. ມັນບໍ່ໃສ່ດອກເກີບ. ອັນນັ້ນກໍບ່າວເອິກກຳລັງຊິເຮັດອີ່ຫຍັງພີ່ນ້ອງ ບ່າວເອິກຊິເຮັດຄອກເປັດ ຄອກເປັດຢູ່ສະ ມັນບໍ່ແກ່ນປະທົ່ວບໍ່? ມັນບໍ່ແກ່ນບໍ່ວະ? ໜ້າໄຖບໍ່ໄດ້ອັນນັ້ນເນາະພີ່ນ້ອງ ໄຖບໍ່ໄດ້ ໄຖໜ້າຫຸດໄປ. ອັນນີ້ເຂົ້ານ້ອງຕາຍ ງາມໆ ຂຽວໆ. ໄປເມືອຖຽງພຸ້ນ ຝົນມາແລ້ວ ໄປຫາແມ່ອົວ. ນີ້ຄອກເປັດເນາະ. ໂອ້ ຊິມາເຮັດອັນນີ້ຢູ່ນີ້ກ່ອນພີ່ນ້ອງ ຊິໃຫ້ບ່າວເອິກເຮັດອັນນັ້ນກ່ອນ ເຮັດບ່ອນນັ່ງກ່ອນ ເຮັດຕູບນ້ອຍ. ອັນນີ້ຄອກລ້ຽງເປັດ ບ່າວເອິກເຮັດໄວ້ເນາະ ເປັດຫຼາຍໆ. ເບິ່ງຈັກມື້ຊິເຮັດເດືອດແປງກິນກ່ອນ. ເຂົ້າງາມໆ. ບັນຍາກາດດີດີ. ໄປມັດກ້າເນາະ ແອມນະກະເອົາລົງໄປດຳ ຫາບມາແຕ່ບ້ານພຸ້ນເດ້ນີ້ພີ່ນ້ອງ ຫາບມາແຕ່ບ້ານທົ່ງ. ໜ້າແກ່ນໆ ເລີຍນີ້ ດຳນາ. ຊຸມຂຽວນີ້ ອັນນີ້ເຂົ້ານ້ອງຕາຍດຳແລ້ວເນາະ ອັນນີ້ໄຖຫັກຄໍເລີຍ. ໂອ້ ເຂົ້າກໍງາມເວີຍ. ມາເລາະເບິ່ງນ້ຳນາເນາະ ເຂົ້າງາມໆ ຂຽວໆ. ອັນນີ້ທໍ່ເອົາໄວ້ຈູບນ້ຳ. ນີ້ ເມື່ອນີ້ຂ້ອຍດຳຫ່າງ ມັນໂດດກໍບັກໃຫຍ່ບັກໃຫຍ່ເນາະ. ເຊັດ ຄົນເຂົາໄປປ່ອຍໄກ່ພີ່ນ້ອງ ທີ່ເຂົາໄປປ່ອຍໄກ່ແລ້ວ ບັກຕີເຂົາໄປປ່ອຍໄກ່ແລ້ວ ເບິ່ງ. ໂອ້ ບັນຍາກາດຈະແມ່ນດີແທ້ເດ້. ຮະ ໄລ່ຫຍັງ? ຝົນຕົກແລ້ວພີ່ນ້ອງ ຕອນນີ້. ເດືອງໆ ຫັ້ນກະເຂົ້າຄືກັນ ເຂົ້າເຂົາບໍ່ໄດ້ໃສ່ປຸຍ. ຮະ? ວ້າຍ ຝົນຕົກແລ້ວ. ລະວັງມື່ນເດີຕິ ມື່ນ. ຝົນຕົກແລ້ວພີ່ນ້ອງເອີຍ ເຂົ້າມາຖຽງກ່ອນ. ອັນນີ້ກໍຊິເປັນຕະກ້າເນາະ ທີ່ວ່າລຳຢູ່ຂ້າງຖຽງນະ ມັນກະນັ່ງແດດ ມັນກະຊິບໍ່ຂຽວບໍ່ງາມປານໃດ. ລອບໆ ບ້ານກໍຈະມີຕົ້ນກ້ວຍເນາະ. ລົດໄຖຄູ່ໃຈມີພ້ອມ. ບໍ່ຮູ້ວ່າຊິຖ່າຍຄລິບຫຍັງ. ໂອ້ຍ ກ້ວຍກໍມີເດ້ຈ້າ. ນີ້ເນາະ ດຽວຊິອາບນ້ຳເຂົ້າໄປຖ່າຍຄລິບຢູ່ບ້ານກ່ອນພີ່ນ້ອງ. ນີ້ແຫຼະບັນຍາກາດກໍໄດ້ເນາະ ມີເປັດນ້ອຍຕະເປາະຕະແປະ. ທາງກໍຊິເປື້ອນໆ ແດ່ ຝົນມັນຕົກເດີຢູ່ສວນ. ໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີຈ້າ. ພົບກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍແດ່ເດີ. ບາຍບາຍ.